ນລາຍກ່ອນ. ເຮີ້ຍ ແມ່ເຂົາມີໝວກ. ດຽວຄ່ອຍເອົາລູກ ເອົາຂອງກ່ອນ. ຫື? ດຽວສົ່ງກັນກ່ອນເນາະ. ຮະ? ສົ່ງເຄື່ອງມາໄດ້ກ່ອນ. ຢ່າໄປຄຸມເດ້ ດຽວໄຟຊິຊັອດເອົາ. ໂອ້ ປະສາດ ນີ້ຮ້ານຄ້າປະຈຳທາງໝາຍເລກທີ 13 ໃຕ້. ຮະ? ພໍ່ເຂົາບໍ່ຢາກໄປແລ້ວ ພໍ່ໄອ້ຕຸນ. ໄປເດ. ໄດ້ບິນມາເດ້ ຖ້າເພິ່ນເອົາຂອງໃຫ້ຜູ້ອື່ນກ່ອນພີ່ນ້ອງ. ນີ້ກໍຢູ່ແຖວຖະໜົນໝາຍເລກ 13 ຮ້ານຂາຍເຄື່ອງ. ເອົາຊື້ໃຫ້ແມ່ ເອົາຊື້ເຂົາແດ່ ຂະໜົມແມ່ຊີ ມັນມີຂະໜົມແມ່ຊີ ກໍຢາກໄດ້. ນີ້ວ່າກໍຢາກໄດ້ຂະໜົມ ນີ້ ບໍ່ ມັນບໍ່ມີຂະໜົມແມ່ຊີ. ຫາຄຳ ພໍ່ຊື້ຫ້າງນີ້ນຳພໍ່ຂະໜົມ ໄປຢືນຖ້າລູກກ່ອນ. ລໍຖ້າຄຳໜຶ່ງພີ່ນ້ອງ ເພາະວ່າທຸລະກິດແບບຂາຍຂອງແບບນີ້ກໍດີ ມັນຄົນເຂົ້າຕະຫຼອດພີ່ນ້ອງ. ນະ. ເຂົາມາຕິດໃສ່ແບບນີ້. ເກັບ ເສື້ອໃສ່ ມີເສື້ອຜ້າ. ເສື້ອຜ້າ ຫ້ນັ່ງຖ້າຄາວໜຶ່ງ. ເອົາ ຖືເອົາໝົດ ເອົາ ຖືເອົາ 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 ເອົາ ຖືກ່ອນ ເອົາ ປິດປາກກ່ອນ ປິດປາກກ່ອນ ປິດປາກ. ຢາກເອົາຂະໜົມມາຈີ່. ປິດປາກໄວ້ລູກ. ເຮົາຕ້ອງໄປຊື້ໄຂ່ເດ້. ເອີ ເຮົາໄປຊື້ຮ້ານໃກ້ໆ. ພໍ່ ຊື້ໝວກ ໝວກເອົາໄໝພໍ່? ມາຈາກເອົາຂອງອອນລາຍ ຍອດເງິນປະມານ 160 ປາຍພັນ. ປະມານ 200 ກວ່າບາດ. ໃຫ້ກາງເກງບັອກເຊີ 10 ຕົວຕໍ່ 200 ກວ່າບາດ. ຊື້ແຂ່ງເມື່ອຍແດ່. ຫວານບໍ່? ເອີ ຫວານກໍກິນ. ຕົວໃດເອົາແບບບໍ່ຄ່ອຍສຸກ ຊິໄປອັນ ໂອ້ ນີ້ຄືຊິບໍ່ສຸກ. ເອີ ຊິແຂງ ໆ ນີ້ແຂງບໍ່? ພໍ່ ຕົວນັ້ນຄືບໍ່ມີໃນ. ນີ້ສຸກພຸ້ນນະ ເອົາຕົວແຂງໆ ຫັ້ນນະ. ດຽວ ນີ້ວ່າຕົວນີ້ ໜ່ວຍເທົ່າໃດ? ຕົວນີ້ໜ່ວຍ 15. ນີ້ ເອີ 15 ພັນ. ຕົວນັ້ນ 20 ພັນ ຕົວນີ້ໜ່ວຍລະ 10. ຄືວ່າຕົວນີ້ແຂງກວ່າ. ອີຫຍັງລູກ ອີຫຍັງ? ເນາະ ມັນສ່ຳກັນ ມັນບໍ່ຄ່ອຍຖືກກັນ. ໂອເຄ ໄດ້ບໍ່? ຍັງໃສ່ຖົງໃໝ່ກໍໄດ້ ເພາະວ່າຢ້ານໂຕ. 15 ກັບ ແດດຫຼາຍກໍໄດ້ບັງໄວ້. ເອີ ແມ່ນແຫຼະ. ຂອບໃຈ. ໂອ້ຍ ປ້າ ໃໝ່ຈົນດ້ອຍເດີ. ນີ້ເອົາໂທລະສັບພໍ່ນີ້. ທຳມະຕ້ອງຖືເອົາເລີຍນະ. ບໍ່ໄດ້ຕັ້ງໃຫ້. ປ້າ ສົມມັນຄືບໍ່ຄືພໍ່? ຫຶ? ສົມມັນຄືບໍ່ຄືກັນຂອງຂ້ອຍ? ເອີ ບໍ່ຄື ເຜົາແກ່ຕິຫວາ? ເປັນປາຍາກເດ້ພໍ່. ຫຶ? ເປັນປາຍາກ. ເອົາ ຖືເອົາ. ຫຶ? ມັນໜັກ. ໂອ້ຍ ມາ ມາ ມາ. ເຂົາບໍ່ມັກ ມັນໜາວ. ນັ້ນ ຖືດີໆ ດຽວບັກແຕງມັນແລ່ນໜີເດ້. ຮະ? ຖືດີໆ ດຽວບັກແຕງມັນຊິແລ່ນໜີ. ນີ້ຫັ້ນນະ ເສັ້ນທາງໝາຍເລກ 13. ອ້າວ ໄປໃສ? ເອົາໄຂ່ແຜງໜຶ່ງ ໄຂ່ແຜງໜຶ່ງ. ຊິເອົາຫຍັງ ທອດ? ເອົາອັນນັ້ນວາງໄປກ່ອນ ຫາເລືອກໄປ. ຊິເອົາຫຍັງມາເລືອກໂລດ ທອດ. ໄຂ່ແຜງໜຶ່ງ. ເອົາຫຍັງເດ້ ເບິ່ງ ເອົາບໍ່ນົມນີ້ ເອົາ. ໂອ້ຍ ກິນນົມມັນດີແລ້ວ ເພື່ອສຸຂະພາບ. ເອົານົມສົ້ມ. ໂອ້ ເອີ ນີ້ ນີ້ ນົມ ນົມ. ເອົານີ້ບໍ່? ຢາກໄດ້ນົມຊອງນຳ. ເອີ ມາ. ຊອງນີ້ນະ. ໂອ້ຍ ມີຢູ່ດອກ ເອົາຖືໄປກ່ອນ. ມາມື້ນີ້ກ່ອນ ເອົາກິນເງິນກ່ອນ. ມາມື້ກ່ອນ. ພໍ່ຢາກຊື້ຂອງຫຼິ້ນນຳ. ເອົາຂະໜົມກິນມັນຈັ່ງແຊບ. ພໍ່ກໍມັກສະຫຼາມ ສະຫຼາມນີ້. ໄອ້ນີ້ ເອົາຂະໜົມ ຢາກໄດ້ຫຍັງ ເອົາຂະໜົມ. ຢາກໄດ້ສະຫຼາມ. ເອົາ ໄປ ໄປກອງໄວ້ ກອງໄວ້. ຫຶ ເອົາຫຍັງ? ຂະໜົມຫຍັງ? ຂະໜົມ ຂະໜົມຫຍັງ? ຂະໜົມແບບນີ້ ນີ້ມັນມີສີຂຽວຄືຮູບຄົນເຕະບານ. ໂອ້ຍ ຂອງເຮົາມັນມີເບິດ. ເອົາໄປ ໄປກອງໄວ້ຫັ້ນ. ແລ້ວລະບໍ່ໄຂ່? ແລ້ວວ່າກີ້ໄຂ່? ອ້າວ ຄິດດົມດິ. ເຂົາມັກສະຫຼາມຫຍັງ ກິນນັ້ນ ຄືແນ່ບໍ່? ຊິເອົາຫຍັງອີກວະ? ໂອ້ ໄອ້ຊອດແມັກກີ້ມີບໍ່? ຊອດແມັກກີ້ມີ. ຢູ່ໃດນີ້? ຟັງເບິ່ງ. ອ້າຍ ຊອດແມັກກີ້ມາແດ່ອ້າຍ ຊອດແມັກກີ້ຢູ່ໃນແກັບນີ້ ຊອດແມັກກີ້ຢູ່ໃນແກັບ ເອົາອອກມາຮຽນເລີຍ. ກໍຢາກຊື້ສະຫຼາມ. ໄປ ໄປຄິດຢູ່ພຸ້ນບໍ່ ເດີ ຈະໄດ້ເກະ. ເອີ ຊອດແມັກກີ້ມາ ຄິດໄຂ່ນຳ. ເຂົ້າໃຈວ່າແມ່ວ່າຢູ່ໃນແກັບຢູ່ພີ້ ເອົາອອກມາໃນແກັບ. ໃສ່ ນີ້ ນີ້ມັນບີບ ບີບໄປອີກ. ເຂົາບີບ ເຂົາມືເປື່ອຍເຫັນບໍ່ນີ້ ໂທລະສັບຫັ້ນ. ມັນສະໂລ. ຫຶ ບອກໃຫ້ຊື້ຂອງກິນນະ ຂອງຫຼິ້ນນັ້ນບໍ່ຢາກອັນນັ້ນ. ຂອງຫຼິ້ນມັນກິນບໍ່ອີ່ມ. ເອົາເທົ່ານັ້ນບໍ່ ນົມບໍ່? ບໍ່ ເອົາຫຍັງຝາກແມ່ບໍ່? ເອົາ ເອົານີ້ກໍໄດ້ ເອົາ. ພໍ່ກໍຍັງບໍ່ຢາກເຂົ້າ. ໂອ້ ພໍ່ເອົາຊິ ເອົາໄດ້ບໍ່? ເອົາດີໜ້າງາດຳຢູ່ບໍ່? ເອົາຢູ່ບໍ່? ເອົາຢູ່ບໍ່ ດີໜ້າງາດຳບໍ່? ມັນຄືອີ່ຫຍັງນະ? ເປັນຂວດ ບໍ່ມີແຊ່ບໍ່? ບໍ່ມີແຊ່ຕິ ມີບໍ່? ທີ່ມັນສີມີບໍ່ກີ້? ແນ່ ມັນບໍ່ມີແຊ່. ຮະ? ບໍ່ມີແຊ່. ໄອ້ຂວດ ໄອ້ນ້ຳອີ່ຫຍັງ ຂອງເດັກນ້ອຍ. ອ່ະ ເທົ່ານັ້ນກໍໄດ້. ນົມ 27 ພັນ. ນ້ຳແມັກກີ້ກໍ 27 ພັນ. ກໍເດ້ ຈະເອົາມານະແມ່ນບໍ່? ເອົາຂະໜົມອັນນີ້ໄປນຳ ເອີ ສອງຢ່າງ. ນົມມີໂລ 10 ພັນ. ພໍດີ 20 ພັນ ອັນນີ້ 15 ພັນ. 15 ພັນ. ອັນນີ້ 10 ອັນນີ້ 15 ອັນນີ້ 5 ພັນ ເປັນ 20 ພັນ. ໄຂ່ 84 ກັບໄຂ່ 80 ພັນ. 164 ພັນ. ພໍ່ໄຂ່ຢູ່ບ່ອນໃດ? ເອີ ໄຂ່ເດີ ເອົາມາ. 30 ໂລ. ຊິໄປໃສ? ໂອ້ ອີ່ນະ ຢາຈູດກັນຍຸງ. ຢາຈູດກັນຍຸງເບິດ. ເບິດບໍ່? ແມ່ນ. ໄປຮ້ານນ້ອງເດີຊັ້ນ. ຢູ່ທີ່ອອກ ມາ ມາ ຊັ້ນ ຄິດໄດ້ບໍ່ ໄຂ່ຮຽບຮ້ອຍນະ. ມັດ ເອົາ ຖື ຖື ຖືໄດ້ນີ້. ມັນຫຼາຍ ເອົ້າ ບໍ່ຖືຊິໄດ້ເມືອຈັ່ງໃດເຮີ້ຍ ເຮົາຊິຂັບລົດ. ມັນໜັກ. ໂອ້ຍ ໜັກກໍຖືເອົາ. ໄປຖືຕົວນີ້. ເຫັນບໍ່ ໝູ່ເຂົາຍັງບໍ່ຫຼິ້ນ ເຂົາໃຫຍ່ເຂົາບໍ່ຫຼິ້ນ ເຈົ້າມີເຈົ້າຍັງຫຼິ້ນຢູ່. ຍັງເຈົ້າກໍມັກກິນຕົວນີ້ ນີ້ເຈົ້າກໍມັກ. ເຈົ້າກໍບໍ່ມັກ ມາເລີຍ. ເອົາ ຖືໄວ້ ຖືໄວ້ ເອົາ ຖືໄວ້ ກ່ອນຊິມັດນີ້ ມັນມັດບໍ່ໄດ້. ມັດບໍ່ດີບໍ່ໄດ້ ຈະໄດ້ຖອຍບໍ່? ມາສວມນີ້ ຫ້ອຍດີໆບໍ່ໄດ້ ເພາະວ່າຈະຂຶ້ນລົງມັນຍາກ ຂຶ້ນລົງອັນນີ້ ຂຶ້ນລົງໄອ້ເຂົາເອງນະ. ເອົາ ຊ້ອນ ຊ້ອນ ເອົາ ແບ່ງ ແບ່ງເອົາ ອັນກໍໄດ້ຕິ ສ່ຳນັ້ນບໍ່ມັດ. ອໍ ໃສ່ຂະໜົມຂອງເຫຼືອງບໍ່? ໄປ ໄປ ໂອ້ຍ. ເມຍບໍ່? ເມຍ ເຮັດຫຍັງກັບມັນ? ຊື້ຂອງເນາະ ຊື້ຂອງ. ໂອ້ ຂອງຕົວນີ້ງາມ ໃສ່ປຸຍ ຕັດປຸຍລົງ. ມາເສຍເງິນເລີຍ 2,000 ເລີຍ. ມາກິນນີ້ ກົດໄລກົດແຊເດີພີ່ນ້ອງ ເຂົ້າໄປ ເຂົ້າມາ ສະບາຍດີ.